ສະບາຍດີປາລິຕາ. ປາລິຕາເຮັດຫຍັງລູກ? ແກະ ແກະຫຍັງ? ອັນນີ້ແມ່ນຫຍັງ? ຮູ້ບໍ່ວ່າແມ່ນຫຍັງຫັ້ນນະ? ຕູ້ຊັກຜ້າໃໝ່ ເພາະວ່າເຮົາຊິເອົາມາໃຊ້ງານອັນນູນ ເອົາໄວ້ໄປຊັກຜ້າປູໂຕະສົບຕັ່ງຂອງເຮົາ. ແກະເລີຍ ແກະເລີຍ ແກະເລີຍ. ໂຕນີ້ມັນເປັນເຄື່ອງສອງຫ້ອງ 10 ກິໂລ ລາຄາຢູ່ທີ່ 3,600,000 ກີບ. ເອົ້າ ຕັດໄດ້ບໍ່ຫັ້ນ? ບໍ່ໄດ້ ມີອັນນີ້ຂຶ້ນສະໜິມ. ເອົ້າ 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 ເອົາອັນອື່ນແມ່. ມັນຕັດໄດ້ຢູ່ ແຕ່ຕົວເອງນະຕ້ອງໄດ້ວາງຂອງກິນກ່ອນ. ແພັດ ລະວັງ ເອົາມາໄວ້ສູງລູກ ໝາຊິກິນໄດ໋. ເອົາໃນເຮືອນເອົາຂຶ້ນບໍ່ໄດ້ ເອົາວາງໄວ້ຫັ້ນຫຼັງຟຸຍຫັ້ນ. ເອົາ ຕັດຕໍ່ໄປ ຕັດຕໍ່ໄປ. ອຸ້ຍຕາຍ ອຸ້ຍຕາຍ ເກືອບລົ້ມ. ນີ້ຄືຕົວຊ່ວຍ ຕົວຊ່ວຍຂອງເຮົາ ຕົວຊ່ວຍ. ນີ້ມັນຕ້ອງຖ່າຍລົງຢູທູບເດີ ງານລັວໆ. ແກະລູກ ແກະເຂົ້າໄປ. ບໍ່ໃຫ້ແກັດຂາດເດີ ແກັດນະເຮົາເອົາໄວ້ໃຊ້ສອຍໄດ້ຢູ່. ເວລາແກະ ວ້າຍ ອຸ້ຍ ພໍ່ຕຸກມາແລ້ວ. ອັນນີ້ເອົາໄວ້ເດີ ຢ່າ ອຸ້ຍ ດູຊິ ມັນຕ້ອງອັນນີ້ ຕ້ອງສູງສົມອັນນີ້. ອໍ ອັນນີ້ຫວາ? ນີ້ຫວາ ນີ້ຫວາ? ຕ້ອງອັນນີ້ ອັນນີ້ ອັນນີ້. ພໍດີລຸງຕຸກມາເອົາລົງຊ່ວຍ. ເປັນຂອງ LG ແທແດມ ມານີ້ຈະໂພນີ້ ອຸ້ຍ ຈະແອມ ຈະແອມ. ກໍຄືເຮົາຕ້ອງໄດ້ໃຊ້ຕົວສອງຖັງ ເພາະວ່າຕົວຖັງດຽວຂອງເຮົາ ເອົາອົບເປັນບໍ່? ອົບແຫ້ງ. ອົບແຫ້ງ. ຕົວຖັງດຽວຂອງເຮົາມັນບໍ່ຮ້ອນ ຕ້ອງຊ່ວຍກັນ. ຊ່ວຍດ້ວຍ ຊ່ວຍດ້ວຍເທີ. ຜູ້ໃດຫັ້ນນະ? ພໍ່ຕຸກ ເອົາມາໄວ້ແທ້ ພໍ່ຕຸກເອົາອອກມາແລ້ວເຮົາກໍຈະໃຊ້ງານເລີຍ ມື້ນີ້ເລີຍ ທັງຊັກທັງປັ່ນໄປເລີຍ. ອຸ້ຍເທີ ທາງເລືອກນ້ຳເຂົ້ານ້ຳອອກ. ຮະ? ເມຍກູຮ້າຍຂະໜາດນ້ອຍໆ ແມ່ນຫຍັງນ້ອຍໆ? ໂອ້ washing machine ເຄື່ອງຊັກຜ້າ. Washing machine ກໍຄື washing ກໍຄືທຳຄວາມສະອາດ ຈັກຊັກຜ້າ ແລ້ວມັນຮ້າຍກູ ຮ້າຍວ່າເປັນຫຍັງຕ້ອງ ອ່ານພາສາອັງກິດ ເປັນຫຍັງຕ້ອງອ່ານພາສາອັງກິດ. ຕົວນີ້ກໍມີ 3 ລ້ານປາຍ ແຕ່ກ່ອນກໍລ້ານປາຍ. Yeah 3 ລ້ານ. ລຸ້ນຖືກເດ້ນີ້ ລຸ້ນ 10 ກິໂລ. ອຸ້ຍ ຕົວ 16 ກິໂລຫັ້ນ 5 ລ້ານ 2. ເອົາໄວ້ຫຍັງ? ຊັກຜ້າ ກໍເອົາມາຊັກຜ້າ ເອົາມາຊັກຜ້າ. ອຸ້ຍ ຕົວເອງໄປລີ້ກິນຢູ່ຫັ້ນຄົນດຽວ. ຖ່າຍລົງກັນເຟສ ມັນຖ່າຍລົງ ນີ້ ນີ້ຄົນລັກກິນ ຄົນລັກກິນຂອງ. ເຂົ້າເຮືອນບໍ່ໄດ້ຫວາ? ເຂົ້າເຮືອນບໍ່ໄດ້ ເຮົາກໍຈະຢູ່ນອກເອົາ. ເຂົ້າຢູ່ນະ ທີ່ແບບເຂົ້າກິນນະ. ອຸ້ມເອື້ອຍແລ້ວ ອຸ້ມເອື້ອຍແລ້ວ. ແມ່ຢ່າຕີລູກ. ອຸ້ມແມ່ ອຸ້ມເອື້ອຍໄວ້. ແມ່ບໍ່ມັກກວນ. ອັນເດີກະແຕນະ ອັນເດີກະແຕ ຂໍກິນຄຳໜຶ່ງນະ. ແມ່ໂອມາແລ້ວວ່າໄໝ? ຫຍັບຂະໜາດ. ເອົາອອກ ແພັດຕີ້ ມາເອົາຖັງ ມາເອົາອອກກ່ອນແມ່ ແພັດຕີ້. ໂອ້ ມື້ແລງຈະເອົາຫອຍ. ຫອຍຫຍັງ? ຫອຍຈຸກ ເອົາຫອຍ ຂ້ອຍເອົາຫອຍເສີຜັກອີເລີ ເສີຜັກຕູ້ ແລ້ວຈິຂົ້ວນ້ຳມັນມະພ້າວນີ້ ຫອມທີ່ສຸດ ໄປໂຮງຮຽນມາຍັງຫອມເຈີ. ມີແຕ່ກະດູກ. ຍິງປຸຍ ຍິງປຸຍກັບຍິງປ່ຽວໄປລົມຕອນນີ້ຕາຍເລີຍ. ເອົ້າ ໄປ ບໍ່ມີໃຜສົນໃຈຕອນນີ້. ຕາກໍຫອມໜ້ອຍໜຶ່ງ. ຍິງກະເທີຍເອີຍ. ຢ່າບອກໃຫ້ເຂົາມີເຊັນກັບຕົວເອງ. ກະເທີຍໄດ້. ມາ ມາ ມາເອົາອອກໄວ້. ກະເທີຍລັອກ ກະເທີຍລັອກ. ອີຫຍັງບຸ ອີຫຍັງວະ? ສວຍໆ ມື້ວັນເສົານີ້ ເນາະ ມາເຕັ້ນຢູ່ຫັ້ນແຫຼະ ອະຮ່ອຍ. ເພື່ອຈະເອົາເຂົ້າໃສ່ແລ້ວໆ ມາກິນຕອນມື້ກີ້ນະ. ມື້ກີ້ກິນຕອນຫຼາຍແລ້ວ ບັດນີ້ເອົາເຂົ້າໃສ່ລະແລ້ວ. ອ້າວ ໄມ່ ຊິໄປຊື່ເດີ ຕົວະ ນີ້ລະ ບໍ່ຢາກກິນເຂົ້າ. ລູກກະຈານຢູ່ມື ລູກເອົາໄວ້ອັນດຽວຊັ້ນ. ກິນເຂົ້ານອກບ້ານ. ເພຍ. ມັນໃສ່ເຂົ້າຫົວຊິຈ້ຳນະ ໄມ່ ເອົາຊິຈ້ຳມາ ມີອີກອັນໜຶ່ງ. ເອົາເຮີ ເອົາເຂົ້າມາກິນດູ. ເຂົ້າກໍອ່ອນຢູ່ຫວາເຕ້? ອ່ອນຢູ່ ອ່ອນຢູ່ເທົ່າກັບແຂງ ເຂົ້າຍັງບໍ່ໄດ້ໜຶ້ງ. ເອົາໄປໜຶ້ງເຂົ້າກ່ອນບໍ່ລູກ? ເຮົາຈະໄປຫິວມາແຕ່ໃສ? ອັນ ກິນບໍ່ໄດ້ລະ ເອົາໃຫ້ໝາແມ່ລູກ. ອັນ ພໍ່ໂຕຊິໄປບໍ່? ພໍ່ໂຕໄປ ຕອນນັ້ນພໍ່ໂຕວ່າພໍ່ໂຕຊິໄປ. ຖ້າບໍ່ໄປໃຫ້ຫວາ? ຂໍກິນໄດ້ດູ. ເອົາ ບໍ່ໄປເນາະ. ຂໍກິນ ຂໍກິນໄດ້. ຢ່າບອກນະວ່າໄລຟ໌ສົດ. ບໍ່ ບໍ່ໄດ້ໄລຟ໌ສົດ ບັນທຶກວິດີໂອຊື່ໆ. ກໍລົງຄືເກົ່າ ເອົາລົງໄດ໋ ເອົາລົງຄືເກົ່າ. ອັນນີ້ມັນປີ້ງເລີຍ ມັນເໝັນຈັງເລີຍ ເໝັນນົວຈັງເລີຍ. ໂອ້ຍ ມັນເປັນຫຍັງວະ ກິນ ກິນແລ້ວແມ່. ເຂົ້າໄປ. ອ່ະ ກິນກ່ອນນະ ບາຍບາຍ ບາຍບາຍກ່ອນ ໄມ່ ບາຍບາຍກ່ອນ ຄັນຍັງໃຫ້ປິດຄລິບນະ ບາຍບາຍກ່ອນ. ແບບນັ້ນແຫຼະ ແບບປີໃໝ່ຕາ ບາຍບາຍ. ຕິ ບາຍບາຍ. ຢາກກິນບໍ່ໄດ້. ພໍ່ຕຸກ ບາຍບາຍ. ເຈ້ຕຸກ ບາຍບາຍ. ເຈ້ຕຸກ.